ວັດໂພສີ ບ້ານສະພັງເມິກ ເມືອງໄຊທານີ ນະຄອນຫຼວງຈັນ ກຽມຈັດງານຜ້າປ່າສາມັກຄີ ໃນລະຫວ່າງວັນທີ 5 ຫາ 6 ກໍລະກົດ 2025 ທີ່ຈະມາເຖິງນີ້ ເພື່ອສົມທົບທຶນສ້າງພະພຸດທະຮູບໃຫຍ່ສູງ 11 ແມັດ ປະດິດສະຖານໄວ້ແທນສະຖານທີ່ຕົ້ນໂພເກົ່າທີ່ປະຊາຊົນພາຍໃນບ້ານກາບໄຫວ້ ທີ່ຫັກລົ້ມໄປໃນປີຜ່ານມານີ້ ລວມອາຍຸໄດ້ 100 ກວ່າປີ. ວັດໂພສີ ບ້ານສະພັງເມິກ ເມືອງໄຊທານີ ນະຄອນຫຼວງຈັນ ເປັນວັດແຫ່ງໜຶ່ງທີ່ຢູ່ຄູ່ບ້ານຄູ່ເມືອງມາຢ່າງຍາວນານ ແຕ່ສະໄໝປູ່ຍ່າຕາຍາຍ ແລະ ພາຍໃນວັດກໍໄດ້ມີຕົ້ນໂພເກົ່າແກ່ຕົ້ນໜຶ່ງທີ່ນຳມາຈາກປະເທດອິນເດຍ ເພື່ອມາປູກໄວ້ຕັ້ງແຕ່ເມື່ອກ່ອນ. ຫຼັງຈາກການເວລາໄດ້ຜ່ານໄປຍາວນານ 100 ກວ່າປີ ເຮັດໃຫ້ຕົ້ນໂພໄດ້ເກົ່າແກ່ຕາມອາຍຸໄຂ ແລະ ໄດ້ຫັກລົ້ມລົງໃນປີຜ່ານມາ. ເຊິ່ງຕົ້ນໂພດັ່ງກ່າວແມ່ນຕົ້ນໂພທີ່ພໍ່ແມ່ປະຊາຊົນກາບໄຫວ້ ຫຼື ເປັນບ່ອນຢາດນ້ຳໃນເວລາມາວັດ. ສະນັ້ນ, ເມື່ອຕົ້ນໂພຫັກໄປແລ້ວ, ທາງວັດ ແລະ ອຳນາດການປົກຄອງບ້ານຈຶ່ງເຫັນດີພ້ອມກັນສ້າງພະພຸດທະຮູບອົງໃຫຍ່ ເພື່ອປະດິດສະຖານໄວ້ຢູ່ຈຸດຕົ້ນໂພເກົ່າແຫ່ງນີ້. ເຊິ່ງພະອາຈານ ທອງມາ ໄຊຍະລາດ ເຈົ້າອະທິການວັດໂພສີ ແລະ ທ່ານ ສັງທອງ ແສງຈັນ ປະທານແນວລາວສ້າງຊາດບ້ານສະພັງເມິກ ໄດ້ໃຫ້ສຳພາດວ່າ ພະພຸດທະຮູບທີ່ສ້າງຂຶ້ນນີ້ ເປັນພະພຸດທະຮູບອົງໃຫຍ່ ໜ້າຕັກກວ້າງ 5 ແມັດ ແລະ ສູງ 11 ແມັດ, ຄາດວ່າຈະໃຊ້ເວລາສ້າງປະມານ 3 ປີ. ຂໍນ້ອມໄຫວ້ຄຸນພະສີລັດຕະນະໄຕ, ນ້ອມນະມັດສະການພະເຖລານຸເຖລະ, ຂໍຈະເລີນພອນມາຍັງສາທຸຊົນພຸດທະບໍລິສັດທັງຫຼາຍ. ອາດຕະມາເອງ ພະອາຈານ ທອງມາ ໄຊຍະລາດ ເຈົ້າອະທິການວັດໂພສີ ບ້ານສະພັງເມິກ ຕາງໜ້າໃຫ້ຄະນະສົງວັດໂພສີ ຈະມາລາຍງານການກໍ່ສ້າງພະພຸດທະຮູບ ຢູ່ທີ່ວັດໂພສີ ບ້ານສະພັງເມິກຂອງເຮົາ. ແຕ່ກ່ອນເນາະ ແຕ່ກ່ອນແມ່ນຢູ່ນີ້ມີຕົ້ນໂພໃຫຍ່ ອາຍຸກວ່າ 100 ປີ, ຖືວ່າເປັນຕົ້ນໂພທີ່ເກົ່າແກ່. ແລະ ບາດນີ້ຫຼັງຈາກຜ່ານການເວລາ, ຕົ້ນໂພນັ້ນກະໄດ້ລົ້ມລົງໃນເດືອນ 5 ຂອງປີກາຍ 2024. ຈາກນັ້ນແລ້ວກະເຮັດໃຫ້ເກີດມີຄວາມສະຫຼົດໃຈຂອງຊາວບ້ານສະພັງເມິກຂອງເຮົາ, ເພາະວ່າເປັນຕົ້ນໂພທີ່ວ່າເຂົາເຈົ້າໄດ້ລົງມາທຳບຸນ ແລະ ເຂົາເຈົ້າໄດ້ໄປຢາດນ້ຳຢູ່ເຫງົ້າຕົ້ນໂພນັ້ນ. ບາດນີ້ກະເລີຍ ອາດຕະມາເອງກະເລີຍໄດ້ສ້າງ ຢາກສ້າງພະພຸດທະຮູບໃຫຍ່ທົດແທນ ເພື່ອເປັນທີ່ເຕົ້າໂຮມ ຫຼືວ່າສັກກາລະກາບໄຫວ້ໃຫ້ຍາດໂຍມໄດ້ກາບໄຫວ້. ພະພຸດທະຮູບໃຫຍ່ທີ່ຈະສ້າງນີ້ແມ່ນເປັນປາງນາກປົກ ຜ້າວັນເສົາເນາະ ທີ່ເຂົາເອີ້ນຜ້າວັນເສົາ ມີນາກ ເປັນປາງນາກປົກ. ພະພຸດທະຮູບນີ້ແມ່ນໜ້າຕັກກວ້າງນີ້ແມ່ນ 5 ແມັດ, ສູງນີ້ແມ່ນ 6 ແມັດ ສະເພາະແຕ່ພະພຸດທະຮູບເດ້. ຖ້າລວມທັງໝົດນັບແຕ່ຖານນີ້ແມ່ນນັບແຕ່ລຸ່ມນີ້ໄປ ກວ້າງແມ່ນ 6 ແມັດ, ສູງນີ້ແມ່ນ 11 ແມັດ. ອັນນີ້ແມ່ນລາຍການພະພຸດທະຮູບເນາະ ແລະ ມູນຄ່າໃນການກໍ່ສ້າງນີ້ແມ່ນປະມານຢູ່ 600 ກວ່າລ້ານເດ້. ອັນນີ້ແມ່ນມູນຄ່າໃນການກໍ່ສ້າງເນາະ ທັງຄ່າສ້າງ ທັງວັດສະດຸ ປະມານ 600 ກວ່າລ້ານກີບ. ເວລາໃນການກໍ່ສ້າງນີ້ຄາດວ່າ 2 ຫຼື 3 ປີ. ອັນນີ້ກະຕ້ອງອີງໃສ່ສັດທາທ່າແຮງຂອງຍາດໂຍມຂອງບ້ານເມືອງຄືກັນ ອັນນີ້ເນາະ ກະຄ່ອຍໆສ້າງໄປ. ກະບໍ່ມີສັດທາຫຼັກ ມີແຕ່ວ່າສ້າງໄປເລື້ອຍໆ ອີງຕາມສັດທາຂອງຍາດໂຍມເນາະ. ກະຊິມີທັງບ້ານ ທັງພາຍໃນ ແລະ ຕ່າງປະເທດ ເພິ່ນກະປະກອບສ່ວນ ກະຄ່ອຍໆສ້າງໄປ. ສະນັ້ນກ່ຽວກັບການກໍ່ສ້າງພະພຸດທະຮູບອົງໃຫຍ່ນີ້ ເປັນຫຍັງພວກເຮົາຈຶ່ງຄ່ອຍລິເລີ່ມກໍ່ສ້າງ? ເບື້ອງຕົ້ນຖືວ່າຈຸດທີ່ພວກເຮົາກໍ່ສ້າງນີ້ ແມ່ນຈຸດໜຶ່ງທີ່ວ່າມີກົກໂພໃຫຍ່ຕັ້ງຢູ່. ຫຼັງຈາກນັ້ນກົກໂພກະຖືກໄພທຳມະຊາດເນາະ ຫຼືວ່າມີອາຍຸຫຼາຍປີ ກະໂດກຫັກລົ້ມລົງ. ຈາກນັ້ນກະທາງພະອາຈານທາງວັດເພິ່ນກະມີແນວຄິດລິເລີ່ມວ່າ ໂອ້ ຈຸດນີ້ກະເປັນຈຸດທີ່ກາບໄຫວ້ສັກກາລະບູຊາຂອງພໍ່ແມ່ປະຊາຊົນພາຍໃນບ້ານ, ຈຶ່ງມາປຶກສາຫາລືກັນເນາະ ໃນການຈັດຕັ້ງ ພ້ອມດ້ວຍຄູບາອາຈານທັງສອງວັດນີ້ແຫຼະ ວ່າພວກເຮົາຈະເຮັດແນວໃດ. ກອງປະຊຸມກໍເປັນເອກະພາບກັນວ່າ ເອົ້າ ເຫັນດີໃຫ້ກໍ່ສ້າງພະອົງໃຫຍ່ຂຶ້ນເນາະ. ສະນັ້ນກະ ກ່ອນຈະມີການກໍ່ສ້າງ ພວກເຮົາກໍໄດ້ມີການກະກຽມປະຊຸມປຶກສາຫາລືຄົບ ເປັນເອກະພາບກັນແລ້ວ ຈຶ່ງໄດ້ສະເໜີໄປຫາຂັ້ນເທິງ ເພື່ອຂໍອະນຸຍາດສ້າງຕັ້ງເນາະ. ກະຖືວ່າພວກເຮົາໄດ້ຮັບອະນຸຍາດການສ້າງຕັ້ງ ກະເລີຍວ່າມີການລິເລີ່ມ ແລະ ຊຶ່ງຜ່ານມານີ້ກະຄູບາອາຈານເພິ່ນກະໄດ້ນຳພາກະສຳເລັດການກໍ່ສ້າງໄປແລ້ວປະມານ 100 ກວ່າລ້ານເນາະ. ຄາດວ່າກະອາດຈະໄດ້ໃຊ້ຫຼາຍຕື່ມອີກເນາະ, ກະຊິເບິດກວ່າຕາມຄາດຄະເນໄວ້ກະ 600 ກວ່າລ້ານເນາະ. ສະນັ້ນກະເປັນໂອກາດດີຂອງບ້ານພວກເຮົາທີ່ໄດ້ຮັບ ທັງຄູບາອາຈານເພິ່ນມີຜ້າປ່າສາມັກຄີມາ ເພື່ອເປັນການສືບຕໍ່ກໍ່ສ້າງໃຫ້ມັນສຳເລັດ. ຊຶ່ງວ່າແຜນການກໍ່ສ້າງປົກກະຕິບ້ານພວກເຮົານີ້ກະລົງຕາມຄາດກັນໄວ້ຫັ້ນວ່າ 3 ປີຈະໃຫ້ມັນສຳເລັດເນາະ, ແຕ່ວ່າມາເບິ່ງແລ້ວນີ້ ຖ້າວ່າທັງມີຄູບາອາຈານ ມີອອກຕົນຍາດໂຍມ ເພິ່ນມີສັດທາຫຼາຍ ເພິ່ນມາຊ່ວຍກະອາດຈະແລ້ວໄວເນາະ. ສະນັ້ນ ຕໍ່ໜ້ານີ້ກະຖືວ່າບ້ານພວກເຮົາຊິໄດ້ຮັບຕ້ອນຜ້າປ່າສາມັກຄີ ຊຶ່ງວ່າພະອາຈານສີທົນຈາກວັດປ່ານາຄູນ ວັດນາຄູນເນາະ ເພິ່ນຈະນຳຜ້າປ່າມາສົມທົບທຶນ ຊຶ່ງວ່າກະແມ່ນບຸນຂອງບ້ານພວກເຮົາແລ້ວເນາະ. ສະນັ້ນກະຖ້າວ່າບັນດາທ່ານແຂກຜູ້ມີກຽດຢາກສົມທົບທຶນໃນການກໍ່ສ້າງ ກະຂໍເຊີນຊວນເນາະ ໃນວັນທີ 4 ທີ 5 ທີ 6 ນີ້ ເພິ່ນຈະໄດ້ນຳຜ້າປ່າມາທອດ ເພື່ອເປັນການຫາລາຍໄດ້ສົມທົບທຶນໃນການກໍ່ສ້າງພະພຸດທະຮູບນີ້ເນາະເຈົ້າ. ປັດຈຸບັນການກໍ່ສ້າງພະພຸດທະຮູບຢູ່ພາຍໃນວັດດັ່ງກ່າວ ແມ່ນຢູ່ໃນໄລຍະເລີ່ມຕົ້ນຂອງໂຄງການ, ເຊິ່ງຍັງຕ້ອງໃຊ້ວັດຖຸປັດໄຈເປັນຈຳນວນຫຼາຍ ແລະ ມີການສ້າງສາອີກຍາວໄກ. ສະນັ້ນ, ເພື່ອເຮັດໃຫ້ການສ້າງພະພຸດທະຮູບອົງດັ່ງກ່າວໄດ້ສຳເລັດຕາມຈຸດປະສົງ ແລະ ເປົ້າໝາຍ, ພະອາຈານ ສີທົນ ໄຊຍະວົງສອນ ຫົວໜ້າກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານສູນກາງ ພ້ອມດ້ວຍເຈົ້າອະທິການວັດໂພສີ ອຳນາດການປົກຄອງບ້ານ ແລະ ເຈົ້າພາບເຈົ້າສັດທາ ຈຶ່ງຈະໄດ້ມີການຈັດງານບຸນຜ້າປ່າສາມັກຄີຂຶ້ນ ເພື່ອສົມທົບທຶນໃນການກໍ່ສ້າງພະພຸດທະຮູບອົງໃຫຍ່, ໂດຍຈະໄດ້ຈັດຂຶ້ນໃນລະຫວ່າງວັນທີ 5 ຫາ 6 ກໍລະກົດ 2025 ທີ່ຈະມາເຖິງນີ້. ເພາະວ່າການສ້າງພະພຸດທະຮູບເປັນອົງແທນຂອງພະພຸດທະເຈົ້າ, ເປັນສິລະປະທີ່ສວຍສົດງົດງາມ, ກໍເປັນທີ່ສັກກາລະກາບໄຫວ້ບູຊາຂອງຊາວພຸດລາວ. ເພາະສະນັ້ນ ສະຖານທີ່ແຫ່ງນີ້ກໍເປັນສະຖານທີ່ທີ່ມີຄວາມສຳຄັນ ແລ້ວກໍສັກສິດ ທີ່ຊາວບ້ານເຄົາລົບນັບຖື ເນື່ອງຈາກວ່າການທີ່ຈະສ້າງພຸດທະຮູບ ກໍຕ້ອງໄດ້ອາໄສວ່າສັດທາໃນການອຸປະຖຳຄ້ຳຊູ. ເວົ້າງ່າຍໆກໍຄືວ່າອາໄສປັດໄຈໃນການອຸປະຖຳ ເພື່ອຈະໄດ້ສ້າງໃຫ້ສຳເລັດ ແລ້ວກໍຈົບງາມ. ສະນັ້ນ ອາດຕະມາແນະນຳເຈົ້າອະທິການສຳນັກວິປັດສະນາກຳມະຖານ ວັດປ່ານາຄູນນ້ອຍ ພ້ອມດ້ວຍຄະນະ ທັງ ອພສ ເມືອງ ແລະ ກໍພ້ອມທັງວັດສະພັງເມິກນີ້ ກໍໄດ້ຮ່ວມກັບການຈັດຕັ້ງບ້ານ ແລ້ວກໍສັດທາອອກຕົນຍາດໂຍມ ໄດ້ປຶກສາຫາລືກັນໃນການຈັດຕັ້ງບຸນຜ້າປ່າສາມັກຄີຂຶ້ນໃນລະຫວ່າງວັນທີ 5 ຫາວັນທີ 6 ເດືອນກໍລະກົດ 2025 ນີ້, ເຊິ່ງຈະມີກິດຈະກຳໃນການລະດົມທຶນ, ມີກິດຈະກຳໃນການປະຕິບັດທຳ. ສ່ວນວັນທີ 5 ກໍຈະເປັນການກະກຽມ ແລ້ວກໍຕັ້ງກອງ ແລ້ວກໍຮັບສັດທາຍາດໂຍມຕັ້ງແຕ່ຕອນເຊົ້າຮອດຄ່ຳ, ກໍມີ 17 ໂມງກໍສູດປະລິດຕະມົງຄຸນ, ຟັງທຳມະເທດສະໜາ. ຫຼັງຈາກນັ້ນກໍມີກິດຈະກຳປະຕິບັດທຳ, ຟັງເທດຟັງທຳໄປຈົນຮອດເວລາ 21 ໂມງ ກໍຈະເປັນການຈົບພິທີໃນວັນທີ 5. ກໍວັນທີ 6 ກໍຈະເປັນການໃສ່ບາດ ຖວາຍສັງຄະທານ ແລ້ວກໍຖວາຍຜ້າປ່າສາມັກຄີ. ໃນການຈັດງານດັ່ງກ່າວ, ປັດຈຸບັນທາງອຳນາດການປົກຄອງບ້ານ ກໍຄືຄະນະຈັດງານ ແມ່ນພວມກະກຽມຫຼາຍຢ່າງ, ໂດຍສະເພາະແມ່ນກຳລັງກອງຫຼອນ, ຮັກສາຄວາມເປັນລະບຽບຮຽບຮ້ອຍ, ການຈັດສັນສະຖານທີ່ໃນມື້ຈັດງານ ເພື່ອອຳນວຍຄວາມສະດວກແກ່ຜູ້ທີ່ມາຮ່ວມທຳບຸນ, ຕົ້ນຕໍແມ່ນການຈັດສັນບ່ອນຈອດລົດ ແລະ ລະບາຍການສັນຈອນຕ່າງໆ. ທີ່ວ່າການກະກຽມນີ້ເນາະ, ກຽມເຮັດບຸນນີ້ວັນທີ 4 ທີ 5 ນີ້ ກະແມ່ນທາງບ້ານພວກເຮົາກໍໄດ້ປຶກສາຫາລືກັນໝົດທຸກຢ່າງເນາະ, ເປັນວຽກປ້ອງກັນ, ເປັນວຽກທີ່ວ່າເສີມທຸກຢ່າງ, ແມ່ນພວກເຮົາກະກຽມພ້ອມແລ້ວ ຈະຮັບ ໃຫ້ ໃຫ້ມີຄວາມສະຫງົບເນາະ ເປັນຄວາມຈັດສັນ ຄວາມເປັນລະບຽບຮຽບຮ້ອຍ ນັບແຕ່ບ່ອນຈອດລົດຈອດລາງເນາະ. ສະເພາະປະຊາຊົນພາຍໃນບ້ານສະພັງເມິກອັນນີ້ເນາະ ກໍດີໃຈເນາະ ໄດ້ປຶກສາຫາລືວ່າມີບຸນໃຫຍ່ທີ່ວ່າປະຫວັດສາດເນາະ ທີ່ວ່າສ້າງມາ ກໍຖືວ່າຄັ້ງນີ້ເປັນຄັ້ງທີ່ໃຫຍ່ທີ່ສຸດຂອງບ້ານສະພັງເມິກເນາະ ເຮັດບຸນຄັ້ງນີ້ເນາະ. ເຈົ້າ ນຳພາເຕົ້າໂຮມ ກ່ອນຊິນີ້ກໍປະຊຸມກັນຫຼາຍໆຄັ້ງເນາະ ທັງປະຊາຊົນພໍ່ແມ່ຜູ້ມີສັດທາເນາະ ຢາກຝາກເຖິງລູກບ້ານເນາະ ທີ່ວ່າເພິ່ນທີ່ວ່າມາສ້າງສາໃຫ້ພວກເຮົາແລ້ວ ກໍໃຫ້ມາຮ່ວມກັນເຮັດແນວໃດ ຊິໃຫ້ມີໃບໜ້າໃບຕາຂອງບ້ານສະພັງເມິກຂອງພວກເຮົາເນາະ. ກໍຝາກຝັງທາງປະຊາຊົນໃນບ້ານນີ້ແຫຼະ ທີ່ວ່າ 500 ກວ່າຫຼັງຄາເຮືອນນີ້ເນາະ ເຈົ້າ. ເພື່ອເຮັດໃຫ້ງານດັ່ງກ່າວສຳເລັດຕາມລະດັບຄາດໝາຍ, ທາງຄະນະຈັດງານຍັງໄດ້ເຊີນຊວນປະຊາຊົນຊາວພຸດທັງໃກ້ ແລະ ໄກ ສາມາດເດີນທາງມາຮ່ວມທຳບຸນໃນງານບຸນຜ້າປ່າສາມັກຄີຮ່ວມກັນໄດ້, ໂດຍສະເພາະໃນວັນທີ 6 ກໍລະກົດທີ່ຈະມາເຖິງນີ້ ຈະໄດ້ມີພິທີໃສ່ບາດໃນຕອນເຊົ້າ ເວລາ 7 ໂມງ 00 ເປັນຕົ້ນໄປ ແລະ ຕໍ່ດ້ວຍການແຫ່ຜ້າປ່າສາມັກຄີຖວາຍແກ່ວັດໂພສີ ແລະ ພາຍຫຼັງສ້າງສຳເລັດສະຖານທີ່ແຫ່ງນີ້ ຈະກາຍເປັນບ່ອນກາບໄຫວ້ຂອງຄົນລາວຊາວພຸດທັງປວງ.